ທາງເຈົ້າໜ້າທີ່ເນາະ ເພິ່ນໄດ້ຈັບແຮງງານຕ່າງດ້າວທີ່ວ່າເປັນຄົນລາວ ທີ່ເດີນທາງຈາກແຂວງຈຳປາສັກ, ສາລະວັນ, ສະຫວັນນະເຂດ ໄປເຮັດວຽກຢູ່ທີ່ປະເທດໄທ. ໃນເວລາ 11 ໂມງ 30 ນາທີ ຂອງມື້ວັນທີ 1 ເດືອນພະຈິກ, ເຈົ້າໜ້າທີ່ທະຫານຮ່ວມກັບເຈົ້າໜ້າທີ່ສຳນັກງານຈັດຫາງານ, ຕຳຫຼວດທ່ອງທ່ຽວ, ຕຳຫຼວດກວດຄົນເຂົ້າເມືອງ ບຸກຈັບແຮງງານຕ່າງດ້າວຄາບ່ອນເຮັດວຽກຢູ່ທີ່ສະຖານທີ່ກໍ່ສ້າງໂຮງໄຟຟ້າຍ່ອຍຂອງການໄຟຟ້າຝ່າຍຜະລິດຂອງປະເທດໄທ ທີ່ຕັ້ງຢູ່ທີ່ຖະໜົນແຈ້ງສະໜິດ ບ້ານດ່ານຊີ. ຈາກນັ້ນເຈົ້າໜ້າທີ່ໄດ້ຮັບແຈ້ງ ຈາກການຮັບແຈ້ງວ່າຈະມີການນຳແຮງງານຊາວລາວເຂົ້າມາເຮັດວຽກຢ່າງຜິດກົດໝາຍ ໂດຍໄດ້ມີການລວບລວມກຳລັງເຂົ້າກວດຄົ້ນ ພົບເຫັນແຮງງານຊາວລາວຈຳນວນ 14 ຄົນ ເປັນຊາຍເກົ້າ ຍິງຫ້າ ອາຍຸສະເລ່ຍລະຫວ່າງປະມານ 17 ປີ ຈົນຮອດ 33 ປີ ເຊິ່ງເປັນແຮງງານທີ່ເດີນທາງມາຈາກແຂວງຈຳປາສັກ, ສາລະວັນ, ສະຫວັນນະເຂດ. ຈາກການກວດກາກວດສອບແຮງງານພົບວ່າ ບາງຄົນນີ້ມີໜັງສືຜ່ານແດນເຂົ້າເມືອງຢ່າງຖືກກົດໝາຍ ແຕ່ບໍ່ມີບັດອະນຸຍາດເຮັດວຽກ ທ່ານຜູ້ຊົມ. ເຊິ່ງການເຂົ້າມາຂອງບາງຄົນທີ່ວ່າບໍ່ມີເອກະສານ ໃຊ້ວິທີລັກລອບເຂົ້າເມືອງທາງດ່ານ ເອີ້ນວ່າດ່ານຊາຍແດນຕາມທຳມະຊາດ ຜ່ານອຳເພີເຂມມະລາດ ຈັງຫວັດອຸບົນລາຊະທານີ ເພື່ອເຂົ້າມາທຳງານ ຫຼືວ່າເຮັດວຽກເປັນກຳມະກອນຂາຍແຮງງານເນາະ ໄດ້ມື້ໜຶ່ງປະມານ 300 ບາດ ເປັນສະກຸນເງິນໄທ ທຽບບວກລົບຄູນຫານເປັນເງິນກີບ ຕົກຢູ່ປະມານ 79,000 ກີບຕໍ່ໜຶ່ງມື້ ທ່ານຜູ້ຊົມ. ສຳລັບແຮງງານຂອງຄົນລາວທີ່ເຂົ້າໄປເຮັດນັ້ນ ເຮັດວຽກໄດ້ພຽງແຕ່ 2 ອາທິດ ກໍຖືກເຈົ້າໜ້າທີ່ຈັບໄດ້ເນາະ ແລະກໍແຈ້ງຂໍ້ຫາແກ່ແຮງງານທັງໝົດ ບຸກຄົນຕ່າງດ້າວທີ່ວ່າຫຼົບໜີເຂົ້າເມືອງ ແລະກໍເຂົ້າມາເຮັດວຽກແບບບໍ່ໄດ້ຮັບອະນຸຍາດ. ສ່ວນນາຍໜ້າທີ່ນຳເອົາແຮງງານເຂົ້າມາເຮັດວຽກໃນຄັ້ງນີ້ ເບື້ອງຕົ້ນຮູ້ວ່າເປັນບໍລິສັດຮັບເໝົາກໍ່ສ້າງ ເອີ້ນວ່າເຮັດຮັບເໝົາກໍ່ສ້າງໂຮງພັກ ແລະກະສົ່ງກະແສໄຟຟ້າຍ່ອຍຂອງການໄຟຟ້າຝ່າຍຜະລິດຂອງປະເທດໄທ ໂດຍເຈົ້າໜ້າທີ່ໄດ້ເອີ້ນເຈົ້າຂອງບໍລິສັດຮັບເໝົາຍ່ອຍມາດຳເນີນຄະດີສອງຂໍ້ຫາເນາະ ກໍຄືໜຶ່ງລະແມ່ນໃຫ້ທີ່ພັກຊາວຕ່າງດ້າວ ແລະກະນຳໃຊ້ແຮງງານຕ່າງດ້າວແບບບໍ່ໄດ້ຮັບອະນຸຍາດເນາະ. ອັນນີ້ກໍເປັນແຮງງານຄົນລາວຂອງພວກເຮົາ ທີ່ເດີນທາງໄປເຮັດວຽກແບບບໍ່ຖືກຕ້ອງຕາມກົດໝາຍ ຖືກເຈົ້າໜ້າທີ່ຂອງປະເທດໄທ.